ເປັນໝອກເລີຍນະທຸກຄົນ ໝອກຄວັນເລີຍ. ໂອ້ ນີ້ທຸກຄົນ ຂຶ້ນມາຮອດເທິງແລ້ວນະ ຈະນີ້ຈະເປັນປ້ອມແຕ່ສະໄໝສົງຄາມນະທຸກຄົນເນາະ. ນີ້ຈະເປັນປ້ອມທະຫານເນາະ ທີ່ເຂົາເຈົ້າມາກົດ ເອົ້າ ກາບທັກທາຍສະບາຍດີ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວກໍຊິມາຂຶ້ນຜາໜໍ່ໄມ້ເນາະ ຊິຂຶ້ນຫາກິນ. ຕອນນີ້ກຳລັງເດີນທາງ ໃກ້ຊິຮອດຖຽງນາແລ້ວທຸກຄົນ. ລໍລຸ້ນນຳກັນ ມື້ນີ້ຊິໝານຫຼືບໍ່. ຂຶ້ນມາຮອດເທິງແລ້ວທຸກຄົນ ແຕ່ວ່າຍັງບໍ່ໄດ້ຂຶ້ນຕີນຜານະ. ດຽວຈະເລາະໄປບ່ອນນີ້ທຸກຄົນ ຖ້າອ້າຍບ່າວແກ້ວມາກ່ອນ. ເລາະແຕ່ລຸ່ມກ່ອນທຸກຄົນ ນັ່ງເຊົາເມື່ອຍກ່ອນ. ຕອນນີ້ຂຶ້ນມາເທິງແລ້ວທຸກຄົນ ເສັ້ນທາງສູງຂະໜາດທຸກຄົນເອີຍ. ຕົກເບິ່ງ ນີ້ທ່ານຜູ້ຊົມ ຂຶ້ນມາຮອດເທິງແລ້ວ. ໂອ້ ສູງໆ ທຸກຄົນ. ເອົາ ທ່ານຜູ້ຊົມ ມາຮອດເທິງແລ້ວ. ໂອ້ ສວຍງາມຂະໜາດເລີຍທຸກຄົນເອີຍ. ພຸ້ນ ທິວທັດທຳມະຊາດທຸກຄົນ ທົ່ງໄຮ່ທົ່ງນາ ເຕັມໄປດ້ວຍພູຜາຫີນປູນເນາະທຸກຄົນເນາະ. ສັ່ງເນາະ. ບັນຍາກາດຍອດເລີຍທຸກຄົນເອີຍ ສວຍງາມຂະໜາດ. ໄປທຸກຄົນ ລົງກ່ອນ. ຂ້າມໄປພຸ້ນ. ເສັ້ນທາງຫວາດສຽວຂະໜາດທຸກຄົນ. ນີ້ທຸກຄົນ ຂຶ້ນມາຮອດເທິງແລ້ວເນາະ. ຈຸດນີ້ຈະເປັນປ້ອມແຕ່ສະໄໝສົງຄາມເນາະທຸກຄົນເນາະ. ນີ້ຈະເປັນປ້ອມທະຫານເນາະ ທີ່ເຂົາເຈົ້າມາກອງໄວ້ຈຸດນີ້ ແຕ່ສະໄໝສົງຄາມເນາະທຸກຄົນເນາະ. ນີ້ພາບບັນຍາກາດສວຍງາມຂະໜາດ ຢູ່ເທິງເລີຍມື້ນີ້ທຸກຄົນເອີຍ. ແນມທາງໃດກໍ ໂອ້ ມີແຕ່ພູຜາ ມີແຕ່ຜາລ້ວນໆລະພຸ້ນ. ເປັນໝອກເລີຍນະທຸກຄົນ ໝອກຄວັນເລີຍ. ໂອ້ ກິວລະ ລາຈະໄປປັນທຳໄມ? ໂອ້ ແຊງນາແບງຄວາຍຊຸນເລີຍຈ້ອງເລີຍ ມາດັງຮອດລາເປາະເລີຍ ໄປ ໄປເລີຍ ເຈົ້າເລີຍ ເປຍເລີຍ. ໂອ້ຍ ທ່ານຜູ້ຊົມເອີຍ ວິວງາມຂະໜາດມື້ນີ້ ບໍ່ໄດ້ຫຍັງເນາະ ໄດ້ແຕ່ວິວນີ້ແຫຼະ. ສຸດຍອດເລີຍທຸກຄົນເອີຍ ບ້ານກະວະ ເມືອງມະຫາໄຊ ແຂວງຄຳມ່ວນ ຢູ່ຈຸດສູງສຸດປ້ອມຝຣັ່ງເຮ ຢູ່ປ້ອມໄປເລີຍທຸກຄົນນະ. ນີ້ປ້ອມເຂົາເຈົ້າກອງໄວ້ແຕ່ສະໄໝສົງຄາມພຸ້ນ. ບໍ່ຢາກຈະບັນຍາຍ ບໍ່ຈັກແນວຊິບັນຍາຍ ສວຍງາມສ່ຳໃດ. ຈຸດນີ້ສູງຂະໜາດ ຂຶ້ນຜາລູກນ້ອຍຂອງໂຮງງານ ເຕັມໄປດ້ວຍພູຜາຫີນປູນທຸກຄົນເອີຍ. ສວຍງາມ ສວຍງາມ. ຖ່າຍວິວ ຖ່າຍຮູບ ແລ້ວກະຊິໄດ້ລົງບາດນີ້ທຸກຄົນເອີຍ. ຂຶ້ນມາທາງນີ້ອີກນີ້ ຈຸດບ່າວແກ້ວຢືນຕອນແລກໆຢູ່ພຸ້ນນະຕົວະ ແລ້ວກະຕອນນັ້ນເລາະນີ້ ໂອ້ ທາງນັ້ນຈະເປັນໜ້າຜາອີກທຸກຄົນ ລູກໜຶ່ງ. ໄປ ຫຶ ທິວທັດທີ່ສວຍງາມ. ມາຕໍ່ EP 2 ເລີຍທຸກຄົນ EP 2 ຈະບືນຜາລູກນັ້ນອີກເນາະທຸກຄົນ ພາກນັ້ນບາດນີ້ ໄປລໍລຸ້ນນຳກັນ ນີ້. ເອົາ ທ່ານຜູ້ຊົມ ຕອນນີ້ກະກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວນະນີ້. ຮະ? ເອົາ ທ່ານຜູ້ຊົມ ຕອນນີ້ກະລົງມາຮອດລຸ່ມແລ້ວເນາະ ດຽວຈະຕັກນ້ຳກ່ອນທຸກຄົນນະ ນ້ຳໃສໆ. ເກັບນ້ຳກ່ອນ ນ້ຳເຢັນຂະໜາດໃດທຸກຄົນ ນີ້ ປານອອກຈາກຕູ້ເຢັນນະທຸກຄົນ ຄວາມເຢັນ. ເອົາ ທ່ານຜູ້ຊົມ ບັດນີ້ກະຊິໄດ້ເດີນທາງກັບແລ້ວເນາະ ເຊິ່ງວ່າຄລິບນີ້ກະຊິປະມານນີ້ເນາະທຸກຄົນ ໄວ້ພົບພໍ້ກັນໃນຄລິບໜ້າ.